ໃນວັນທີ 6 ກຸມພາ 2026 ຜ່ານມານີ້ ຢູ່ທີ່ສະໂມສອນຂອງໂຮງຮຽນມັດທະຍົມຕອນຕົ້ນໂພສີ ເມືອງປາກຊັນ ໄດ້ຈັດພິທີສອບເສັງຄັດເລືອກນັກຮຽນເກັ່ງຂັ້ນເມືອງປາກຊັນຂຶ້ນ ພາຍໃຕ້ໃຫ້ກຽດເປັນປະທານຂອງທ່ານ ບົວລອຍ ແກ້ວໃຈບຸດ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ພ້ອມດ້ວຍຄະນະກຳມະການຄະນະຮັບຜິດຊອບການສອບເສັງ, ປະທານກຸ່ມ, ຜູ້ອຳນວຍການໂຮງຮຽນປະຖົມ, ມັດທະຍົມຕອນຕົ້ນ, ມສ ແລະ ນັກສອບເສັງ ປ.5 ມ.4 ແລະ ມ.7 ທັງພາກລັດເອກະຊົນເຂົ້າຮ່ວມ ເພື່ອເປັນການຄັດເລືອກເອົານັກຮຽນເກັ່ງແຕ່ລະວິຊາ, ແຕ່ລະຂັ້ນຮຽນ ທີ່ເປັນຕົວແທນຂອງເມືອງເຂົ້າຮ່ວມການສອບເສັງຄັດເລືອກນັກຮຽນເກັ່ງຂັ້ນແຂວງ ໃນທ້າຍເດືອນກຸມພາທີ່ຈະມາເຖິງນີ້. ສຳລັບນັກສອບເສັງແຕ່ລະຊັ້ນ ແມ່ນໄດ້ມາຈາກການຄັດເລືອກນັກຮຽນເກັ່ງຂັ້ນກຸ່ມ, ຂັ້ນໂຮງຮຽນ, ເຊິ່ງໄດ້ຈັດຕັ້ງການສອບເສັງສຳເລັດໃນທ້າຍເດືອນທັນວາ 2025 ຜ່ານມາ. ໃນນີ້ມີນັກສອບເສັງລວມທັງໝົດ 96 ນ້ອງ, ຍິງ 57 ນ້ອງ, ແບ່ງອອກເປັນແຕ່ລະຂັ້ນ, ແຕ່ລະວິຊາສອບເສັງມີຄື ຂັ້ນ ປ.5 ມີນັກສອບເສັງ 24 ນ້ອງ, ຍິງ 16 ນ້ອງ, ສອບເສັງວິຊາພາສາລາວ ແປດນ້ອງ, ຍິງເຈັດນ້ອງ, ສອບເສັງວິຊາຄະນິດສາດ ແປດນ້ອງ, ຍິງຫ້ານ້ອງ ແລະ ສອບເສັງວິທະຍາສາດ ແລະ ສິ່ງແວດລ້ອມ ແປດນ້ອງ, ຍິງສີ່ນ້ອງ. ຂັ້ນ ມ.4 ມີນັກສອບເສັງ 44 ນ້ອງ, ຍິງ 28 ນ້ອງ, ສອບເສັງວິຊາພາສາລາວວັນນະຄະດີ 11 ນ້ອງ, ຍິງເກົ້ານ້ອງ, ສອບເສັງຄະນິດສາດ 11 ນ້ອງ, ຍິງສີ່ນ້ອງ, ສອບເສັງຟີຊິກສາດ 11 ນ້ອງ, ຍິງແປດນ້ອງ ແລະ ສອບເສັງວິຊາເຄມີສາດ 11 ນ້ອງ, ຍິງເຈັດນ້ອງ. ຂັ້ນ ມ.7 ມີນັກສອບເສັງ 28 ນ້ອງ, ຍິງ 13 ນ້ອງ, ສອບເສັງວິຊາພາສາລາວວັນນະຄະດີ ເຈັດນ້ອງ, ຍິງຫ້ານ້ອງ, ສອບເສັງຄະນິດສາດ ເຈັດນ້ອງ, ຍິງຫ້ານ້ອງ, ສອບເສັງຟີຊິກສາດ ເຈັດນ້ອງ, ຍິງສີ່ນ້ອງ ແລະ ສອບເສັງວິຊາເຄມີສາດ ເຈັດນ້ອງ, ຍິງຫ້ານ້ອງ. ການດຳເນີນການສອບເສັງລາຍລະອຽດມີຄື ຂັ້ນ ປ.5 ມີສາມວິຊາຄື ວິຊາພາສາລາວໃຊ້ເວລາ 90 ນາທີ, ວິຊາຄະນິດສາດໃຊ້ເວລາ 90 ນາທີ ແລະ ວິຊາວິທະຍາສາດ ແລະ ສິ່ງແວດລ້ອມໃຊ້ເວລາ 90 ນາທີ. ຂັ້ນ ມ.4 ແລະ ມ.7 ມີສີ່ວິຊາຄື ວິຊາຄະນິດສາດໃຊ້ເວລາ 120 ນາທີ, ວິຊາພາສາລາວວັນນະຄະດີໃຊ້ເວລາ 120 ນາທີ, ວິຊາຟີຊິກສາດໃຊ້ເວລາ 120 ນາທີ, ວິຊາເຄມີສາດໃຊ້ເວລາ 120 ນາທີ. ການສອບເສັງແມ່ນມີສອງພາກຄື ສອບເສັງພາກຂຽນ ແລະ ພາກຖາມຕອບວິທະຍາສາດຄວາມຮູ້ຮອບຕົວ. ການສອບເສັງຄັດເລືອກນັກຮຽນເກັ່ງຂອງແຕ່ລະຂັ້ນໃນທົ່ວເມືອງປາກຊັນ ແມ່ນໃຊ້ເວລາ 1 ວັນເຕັມຈຶ່ງສຳເລັດ.